ໄປເບິ່ງບັນຍາກາດຂອງການຊື້ຂາຍຢູ່ທາງຕະຫຼາດໂນນຄໍ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງທາງທີມຂ່າວໂທລະພາບແຫ່ງຊາດລາວກໍໄດ້ໄປສຳຫຼວດໃນໄລຍະກ່ອນມື້ເຂົ້າພັນສາ 2026 ເຊິ່ງເຫັນວ່າມີຊາວຄ້າຂາຍເຂົ້າມາຊື້ມາຂາຍເປັນຈຳນວນຫຼວງຫຼາຍ, ເຮັດໃຫ້ບັນຍາກາດການຊື້ຂາຍນັ້ນມີບັນຍາກາດຄຶກຄື້ນກວ່າໄລຍະທີ່ຜ່ານມາ. ພວກເຮົາກໍກຽມພ້ອມ. ທ່ານ ວຽງຄຳ ລໍວັນໄຊ ຫົວໜ້າຈັດສັນຕະຫຼາດສົດໂນນຄໍ ໄດ້ກ່າວວ່າ ໄລຍະກ່ອນເຂົ້າພັນສາ 2026 ເຫັນວ່າການຊື້ຂາຍຢູ່ຕະຫຼາດມີຄວາມຄຶກຄື້ນກວ່າໄລຍະຜ່ານມາ, ໂດຍສະເພາະແມ່ນການຊື້ຂາຍປະເພດທູບທຽນ, ຜ້ານ້ຳຝົນ, ດອກໄມ້, ໝາກເບັງ, ເຂົ້າຕົ້ມ, ເຂົ້າໜົມ ແລະ ເຄື່ອງສັງຄະທານຕ່າງໆ ແມ່ນໄດ້ຂາຍດີ. ທຸກໆຮ້ານຂາຍເຄື່ອງປະເພດນີ້ແມ່ນໄດ້ກະກຽມເຄື່ອງເປັນຈຳນວນຫຼາຍ ເພື່ອສະໜອງລູກຄ້າໄດ້ຈັບຈ່າຍຊື້ຂາຍສິນຄ້າໄດ້ຢ່າງພຽງພໍຕາມຄວາມຕ້ອງການ. ພວກເຮົາກໍກຽມພ້ອມພາຍໃນຕະຫຼາດໂນນຄໍ ໜຶ່ງ ການປ້ອງກັນເວນຍາມ ແລະ ຈັດສັນກະຄວາມເປັນລະບຽບຮຽບຮ້ອຍ, ລົດລາງພາຫະນະ, ລົດຈັກ, ລົດໃຫຍ່ ຜູ້ທີ່ມາໃຊ້ບໍລິການ ແລະ ເຄື່ອງກຽມເຂົ້າພັນສາ ຢູ່ພາຍໃນຕະຫຼາດນີ້ມີຄົບທຸກສິ່ງທຸກຢ່າງ, ເຂົ້າຕົ້ມເຂົ້າໜົມ, ແພຫ້ຳຝົນ, ແພຜ້ານຳຝົນ ຫຼືວ່າທູບທຽນຕ່າງໆ, ລາຄາບໍ່ແພງເນາະ. ເພາະນີ້ ຊ່ວງໄລຍະນີ້ພວກເຮົາໄດ້ຄວບຄຸມລາຄາສິນຄ້າ ເປັນຕົ້ນແມ່ນເຂົ້າສານອາຫານແຫ້ງ ແລະ ຊີ້ນໝູ, ປາກະຊັງ, ລາຄາເກມປົກກະຕິ ຕາມຄຳສັ່ງຂອງທ່ານນາຍົກເນາະ ເລກທີ 474 ຫັ້ນເນາະ. ພວກເຮົາຄ່າບໍລິການ ແລ້ວກະພວກເຮົາກໍໄດ້ປະຕິບັດຄຳສັ່ງຂອງພະແນກການຄ້ານະຄອນຫຼວງວຽງຈັນວາງອອກ ເປັນຕົ້ນຄຳສັ່ງຕ່າງໆ ຫ້າມຄົນທີ່ສວຍໃຊ້ໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ ເຮັດໃຫ້ຜູ້ໃດລະເມີດ ພວກເຮົາຈະໄດ້ເຊີນຂຶ້ນທີ່ຫ້ອງການຈັດສັນ, ພວກເຮົາຈະໄດ້ປັບໃໝຕາມລະບຽບຈັດສັນເນາະ. ເພື່ອເຮັດໃຫ້ການຊື້ຂາຍຢູ່ຕະຫຼາດມີຄວາມເປັນລະບຽບຮຽບຮ້ອຍ, ຄະນະຈັດສັນຕະຫຼາດໄດ້ວາງມາດຕະການຕ່າງໆຢ່າງເຂັ້ມງວດ ເພື່ອຄຸ້ມຄອງລາຄາສິນຄ້າ, ບໍ່ໃຫ້ມີການສວຍໂອກາດຂຶ້ນລາຄາ ແລະ ກັກຕຸນສິນຄ້າຕາມອຳເພີໃຈ, ໂດຍໃຫ້ຊາວຄ້າຂາຍຕິດປ້າຍລາຄາສິນຄ້າຢ່າງຊັດເຈນ ເພື່ອບໍ່ໃຫ້ເອົາລັດເອົາປຽບຜູ້ບໍລິໂພກ, ທັງເປັນການຢັ້ງຢືນໃຫ້ຜູ້ບໍລິໂພກມີຄວາມໝັ້ນໃຈທີ່ຈະຊື້ສິນຄ້າປະເພດຕ່າງໆ. ສຳລັບຊາວຄ້າຂາຍຜູ້ໃດຫາກລະເມີດຕໍ່ລະບຽບການຂອງຕະຫຼາດວາງອອກ ເປັນຕົ້ນ ສວຍໂອກາດຂຶ້ນລາຄາສິນຄ້າ, ປັບຕາຊິງຊັ່ງ ແລະ ອື່ນໆ ຈະຖືກປັບໃໝຕາມລະບຽບທີ່ວາງໄວ້ຢ່າງເຄັ່ງຄັດ. ປີນີ້ເຮົາມີຜ້ານ້ຳຝົນ, ມີຜ້າໄກ, ມີທຽນຈຳພັນສາ. ເຊີນລູກຄ້າມາອຸດໜູນແດ່ເດີ. ຕະຫຼາດໂນນຄໍນາງນົກເດີ. ຖືວ່າຄຶກຄື້ນສົມຄວນ, ໄດ້ຂາຍດີ. ກໍບໍ່ສູງຂຶ້ນ, ເຮົາຂາຍລາຄາຫຍັບຂຶ້ນໜ້ອຍດຽວ, ເພາະວ່າລູກຄ້າເອົາໄປຂາຍຕໍ່. ແບບວ່າຂາຍຂຶ້ນຫຼາຍກໍບໍ່ໄດ້, ຢ້ານເຂົາເຈົ້າຊິໄປຂາຍຕໍ່ບໍ່ໄດ້. ມີທຽນອັນນັ້ນ ເບີ 15 ຫັ້ນ ອັນນັ້ນ 300,000 ທຽນແກະສະຫຼັກຫັ້ນນະ ໂຕສັ້ນຫັ້ນ ໂຕສັ້ນ 150,000 ໂຕຍາວ 300,000 ແລ້ວໂຕໃຫຍ່ໆຫັ້ນແມ່ນລ້ານໜຶ່ງ. ຮ້ານເຮົາແມ່ນຂາຍເຄື່ອງປະເພດທູບທຽນ, ເຄື່ອງກອງບຸນເນາະ, ສັງຄະທານ ແລ້ວກະທຽນພັນສາ ມີຄົບເລື່ອງເຄື່ອງເຮັດບຸນລະແມ່ນມີຄົບເລີຍເນາະ. ນອກຈາກຂາຍທູບທຽນແລ້ວກະ ພວກເຮົາກະຍັງຮັບເຮັດກະທົງປະເພດເສຍເຄາະ ສູດລົດນ້ຳ, ປະເພດເຄື່ອງກອງບຸນ, ຕັ້ງກອງບວດບໍ ຫຼືວ່າກອງອັດຖະອີ່ຫຍັງກະມີຄົບເນາະ. ເຈົ້າ ກະຫຼາຍພໍສົມຄວນເຈົ້າ ເພາະວ່າເຄື່ອງມານີ້ລັອດໃດກະບໍ່ພໍ, ເອົາເຄື່ອງມານີ້ປະມານແປດເກົ້າລັອດລະ, ແຕ່ວ່າກະຍັງບໍ່ພໍໃຫ້ລູກຄ້າ ຄືທີ່ເຫັນນີ້ແຫຼະ ທຽນພັນສາຈົນວ່າກ້ຽງໜ້າຮ້ານເບິດທຸກຄູ່ເນາະ ເພາະວ່າລູກຄ້າມາຕະຫຼາດໂນນຄໍເຮົາຫຼາຍອີ່ຫຼີເນາະ ເພາະວ່າຕະຫຼາດໂນນຄໍຂອງເຮົາແມ່ນຄົນມາຫຼາຍ, ສະຖານທີ່ຈອດລົດກະກວ້າງຂວາງ, ນອກຈາກຈະມີເຄື່ອງຄົບທຸກປະເພດແລ້ວ ກະຍັງມີເຄື່ອງອາຫານສົດ, ຊີ້ນສົດ, ຜັກສົດ, ປາສົດ, ເກືອບວ່າຄົບທຸກຢ່າງທີ່ໂນນຄໍຊິຕີ້ເຮົາເນາະ. ກະຕົ້ມມາຂາຍໄດ້ ອັນຂາຍດີຢູ່ ພໍໄດ້ຂາຍຢູ່ຕະຫຼາດໂນນຄໍນີ້ນະ ກະພໍໄດ້ຂາຍ ແລ້ວກະເບິດຢູ່ດອກ. ເຮົາຢູ່ໄປອັນອ່າວອັນຄ່ຳແດ່ຫັ້ນນະ ກະເບິດ ກະໄດ້ຂາຍດີຢູ່ດອກ ພໍໄດ້ຂາຍຢູ່. ກະຕົ້ມຜັດກ້ວຍ ແລ້ວກະມີຂະໜົມແໜບໃສ່ບັກພ້າວອ່ອນ ແລ້ວກະມີຂະຕົ້ມໝູ. ລາຄາ ລາຄາອັນນີ້ວ່າສິບໜຶ່ງນີ້ 40 ອັນນີ້ຄືກັນ 40 40 ບໍ່ໄດ້ກະ 35 ຫຼຸດຫັ້ນນະ. ສຳລັບສິນຄ້າທີ່ໄດ້ຂາຍດີກວ່າໝູ່ໃນໄລຍະແຕ່ວັນທີ 25 ຫາ 28 ກໍລະກົດ 2026 ສ່ວນຫຼາຍແມ່ນປະເພດທຽນເຫຼັ້ມໃຫຍ່, ທຽນນ້ອຍ, ທູບ, ຜ້ານ້ຳຝົນ, ຜ້າສະບົງ ແລະ ອື່ນໆ. ພິເສດສຳລັບວັນທີ 28 ກໍລະກົດ, ສິນຄ້າທີ່ໄດ້ຂາຍດີກວ່າໝູ່ຍັງແມ່ນປະເພດທຽນເຫຼັ້ມໃຫຍ່, ດອກໄມ້, ໝາກເບັງ, ຝ້າຍ ແລະ ອື່ນໆ.